ເຈົ້າຄິດວ່າການທາຄຣີມກັນແດດພຽງຢ່າງດຽວສາມາດປົກປ້ອງຜິວຂອງເຈົ້າໄດ້ທັງໝົດແລ້ວບໍ່? ໂດຍສະເພາະເວລາທີ່ຕ້ອງອອກແດດ ຫຼື ຢູ່ໃນສະພາບແວດລ້ອມທີ່ມີມົນລະພິດຕະຫຼອດ. ແສງແດດ ແລະ ມົນລະພິດເປັນພຽງປັດໄຈພາຍນອກ, ແຕ່ຮູ້ບໍ່ວ່າສາເຫດທີ່ເຮັດໃຫ້ຜິວແກ່ກ່ອນໄວ ແລະ ບຶ້ງບອດສົດໃສ ສ່ວນໃຫຍ່ແມ່ນມາຈາກການເສື່ອມສະພາບຂອງເຊວໃນຮ່າງກາຍ. ຜິວພັນຈະບຶ້ງດີໄດ້ ຕ້ອງໄດ້ຮັບການບຳລຸງຈາກພາຍໃນ. ການບຳລຸງຈາກພາຍໃນສາມາດປະກອບດ້ວຍສານທີ່ຊ່ວຍສົ່ງເສີມການເຮັດວຽກຂອງຮ່າງກາຍ. ຕົວຢ່າງ, ກູຕາໄທໂອນຈາກທຳມະຊາດ ມີສ່ວນຊ່ວຍໃຫ້ຜິວບຶ້ງກະຈ່າງໃສຂຶ້ນ ແລະ ຄໍລາເຈນໄດເປັບໄທທີ່ມີໂມເລກຸນນ້ອຍ ກໍມີສ່ວນຊ່ວຍເພີ່ມຄວາມຍືດຫຍຸ່ນໃຫ້ແກ່ຜິວໄດ້. ດັ່ງນັ້ນ, ນອກຈາກການເບິ່ງແຍງຈາກພາຍນອກແລ້ວ, ການເລືອກບຳລຸງຈາກພາຍໃນກໍເປັນສິ່ງສຳຄັນຄືກັນ. ໃຫ້ເລືອກສານສະກັດທີ່ມີຄຸນນະພາບ, ເພາະຈະຊ່ວຍສົ່ງເສີມສຸຂະພາບຜິວພັນຂອງເຈົ້າໄດ້ຢ່າງຍາວນານ. ຖ້າທ່ານຢາກຮູ້ຂໍ້ມູນເພີ່ມເຕີມກ່ຽວກັບການບຳລຸງຜິວຈາກພາຍໃນ, ສາມາດຄອມເມັນເຂົ້າມາປຶກສາເຮົາໄດ້ເດີ້.